ໂອ້ ອັນນີ້ຂຽດ. ໂດຍ. ຂຽດໝູ່ເອືອບລຽບຮ້ອຍ. ໂດຍ. ອັນນີ້ຈິລໍ. ເອົາ ຂອບໃຈຫຼາຍໆເດີ. ໂດຍ. ອັນນີ້ຄືນ້ຳໃຈເພິ່ນເນາະພີ່ນ້ອງ. ນ້ຳໃຈເພິ່ນ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ທາງບ່າວພອນກໍໄດ້ແວະມາຫາທາງຄອບຄົວແມ່ລູກຫ້າອີກຕາມເຄີຍເນາະພີ່ນ້ອງ. ເຊິ່ງມາສຳລັບຄລິບນີ້ກໍບໍ່ໄດ້ອັນເອົາຫຍັງມາໃຫ້ເພິ່ນເນາະພີ່ນ້ອງ, ກໍຄືຊິໄດ້ມາອັບເດດວິຖີຊີວິດເພິ່ນຄືເກົ່າເນາະພີ່ນ້ອງ. ເຊິ່ງກໍມີ FC ຫຼາຍໆຄົນແນະນຳມາບອກວ່າບໍ່ຢາກໃຫ້ທາງນ້ອງໆຂຶ້ນໄປງອຍອັນອຸດເຕົາທີ່ມັນຮົ່ວເນາະພີ່ນ້ອງ, ເພາະວ່າຢ້ານເຕົາຫຼຸບລົງໄປແລ້ວອັນຕະລາຍເນາະ. ດຽວບ່າວພອນກໍອາດຈະມາແນະນຳເພິ່ນ. ເຊິ່ງມື້ວານນີ້ບ່າວພອນວ່າຊິເຂົ້າມາຫາເພິ່ນຕັ້ງແຕ່ເຊົ້າໆເນາະພີ່ນ້ອງ, ແຕ່ວ່າຂ້າມນ້ຳບໍ່ໄດ້ເນາະ ເພາະວ່ານ້ຳຖ້ວມຂົວຈົມເນາະພີ່ນ້ອງ, ຈົນວ່າຕອນແລງໆຈະໄດ້ເຂົ້າມາຫາເພິ່ນເນາະ. ສະບາຍດີ. ພາກັນເຮັດແຕ່ເຊົ້າໆພຸ້ນບໍ່? ຄືໄໝ້ແລ້ວ ແລ້ວກໍປິດຮູໄວ້ເພື່ອໃຫ້ໄຟດັບ ແລ້ວກໍຕ້ອງຫົດຕະຫຼອດແມ່ນບໍ່? ໂດຍ ຫົດຕະຫຼອດ. ໂອ້. ຄັນບໍ່ຫົດລະຖ່ານມັນຈະບໍ່ງາມຫັ້ນນະ. ມັນຈະບໍ່ງາມ. ໂດຍ. ຂັ້ນຕອນນີ້ຫາຄືເພິ່ນປິດໄວ້ແລ້ວເນາະພີ່ນ້ອງ. ປິດແລ້ວ. ປິດແລ້ວ. ຍັງເຕົາໜຶ່ງຍັງບໍ່ທັນປິດ. ກຳລັງຊິປິດບໍ່? ກຳລັງຊິປິດເລີຍຕອນນີ້. FC ເພິ່ນແນະນຳມາວ່າບໍ່ຢາກໃຫ້ລູກເຈົ້າຂຶ້ນໄປງອຍ ອັນໄປຫົດທາງເທິງ. ໂອ້ ຢ້ານ ໂດຍ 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 ອ້າຍ ໂດຍ. ຢ້ານມັນຫຼຸບລົງແລ້ວອັນຕະລາຍເດ້ເພິ່ນວ່າ. ໂດຍ. ລູກເອີຍ ຢ່າຂຶ້ນ ຢ່າຂຶ້ນຫົດເດີ ແຖວນີ້ເດີ ຢ້ານເຕົານັ້ນມັນຫຼຸບລົງເຂົ້າໄປ ຫຼຸບລົງອັນຕະລາຍ ເດີ. ຊຶ່ງກໍເຄີຍອອກຂ່າວໄດ໋ ເຄີຍອອກຂ່າວ ໂດຍ ຈັກປີຜ່ານມາແຫຼະ. ແຕ່ວ່າເວລາຫົດນັ້ນໄປໄກໆ ຢ່າໄປຊິດກັນຢູ່ພີ້ນະ. ແມ່ນໆ ກໍຄືໄໝ້ເລີຍໄດ໋. ໂດຍ. ປິດໄດ້ຈັກມື້ແລ້ວເຕົາໜ່ວຍຂ້າງຫຼັງ? ເພິ່ນຫາກະປິດຄືນນີ້ອ້າຍ. ຄືໄໝ້ແລ້ວ ຄວັນບໍ່ມີແລ້ວກໍຕ້ອງປິດເນາະ. ໂດຍ. ປິດຮູ ຫຼັງຈາກປິດຮູແລ້ວກໍເອົາຂີ້ຕົມມາລາດ ແລ້ວກໍ ມາລາດ. ຄັນບໍ່ລາດໄດ້ບໍ່? ຄັນບໍ່ລາດແລ້ວມັນຂິວ ແລ້ວມັນບໍ່ດັບ. ມັນຄືນ. ຕ້ອງເອົາຂີ້ຕົມມາລາດເນາະ. ໂດຍ. ຈັກມື້ຈັ່ງໄຟຈັ່ງດັບ ຄິດວ່າ? ສອງຄືນ. ສອງຄືນກໍດັບແລ້ວ. ໂດຍ. ເລີ່ມປິດມື້ຄືນນີ້ ອີກສອງສາມມື້ກໍຄວະເນາະ. ໂດຍ. ໃຜເປັນຄົນລົງຂວັດ? ກໍ ຜົວຂ້ອຍ ແລ້ວກໍເມຍ ລູກ ພວກລູກ ລູກໆຫັ້ນແຫຼະ ຊ່ອຍໆກັນຫັ້ນແຫຼະອ້າຍ. ສະບາຍດີນ້ອງ ໆ. ສະບາຍດີ. ຕະກູລຽບຮ້ອຍ. ຖ້າວ່າມີຜ້າປິດປາກຊິປິດຢູ່ບໍ່? ປິດ. ຫຼາຍໆຄົນກໍແນະນຳມາວ່າໃຫ້ປິດປາກ. ປໍ ໃຫຍ່ປານນີ້ເນາະ ຜືນເອົາລົງ. ໂດຍ ອ້າຍ ໂດຍ. ປໍ ຕົ້ນໄມ້ໜຶ່ງເດ້ພີ່ນ້ອງເອີຍ ເບິ່ງນີ້. ເອົາຈັກຄົນຍໍນີ້ຈັ່ງຊິເອົາລົງໄດ້ນີ້? ທີກໍສອງຄົນ ບາງທີກໍຄົນດຽວ. ປາໂຕ ໄມ້ເປັນໄມ້ບັກໃຫຍ່ໜັກຢ່າງນີ້ ໂອ້ ຕັດເອົາລົງມາຊິເລີຍເນາະ. ໂດຍ. ໂດຍ. ເຈົ້ານະເພິ່ນເຮັດສາມເຕົາເນາະ. ໂດຍ ເພິ່ນກໍເຮັດສາມເຕົາ. ເຈົ້ານະສອງ. ຂ້ອຍນີ້ສອງ ຂ້ອຍບໍ່ມີໝາຍຫຼາຍນະ. ຄືຈັ່ງວ່າໄປບິດໄປບ້ຽວບໍ່? ມັນເປັນໃດໆ ມັນບຸບລົງແລ້ວເຮົາກໍໄປຕາມ ຝົນມັນຕົກແຮງຫັ້ນນະ ຄືນນັ້ນ ກໍເລີຍມັນບິດໆບ້ຽວໆຫັ້ນແຫຼະ. ໄປຕາມການເວລາ. ແບບອັນນີ້ບໍ່? ມັນບິດ ແລ້ວແຕ່ໄປຕາມການເວລາຂອງເຕົາເນາະ. ໂດຍ. ມັນບຸບບໍ່ໄດ້ ເຮົາກໍເອົາຂີ້ຕົມໂພະ. ໂດຍ ໂດຍ. ແຕ່ບາງຄົນເພິ່ນກໍຊິເຮັດເປັນສວຍງາມໃນເຕົາເພິ່ນ. ສວຍງາມນີ້ກໍບາງທີເຮົາກໍແບກກໍຕັດເອົາ ກໍມັນບໍ່ງາມຄືຈັກນັ້ນແຫຼະ. ອັນນັ້ນເຂົາມັນມີຈັກແລ້ວ ເຂົາໄໝ້ແລ້ວມັນຊື່ແລ້ວ ມັນຊື່ແລ້ວກໍເຕົາງາມເນາະ. ງາມ ໂດຍ. ຄືບາງຄົນນະ ເພິ່ນຈະອັນນ່າ ເພິ່ນຈະເຮັດເປັນໂຄງຫຼັງຄາເລີຍເນາະ. ໂດຍ. ມຸງສັງກະສີເລີຍ ອັນນັ້ນກໍຊິຖາວອນເລີຍເນາະ. ຖາວອນ. ຖາວອນ. ສະບາຍໂຕນັ້ນ. ກະມີແຕ່ວ່າຊ່ວງແລງໆ ທາງຂ້ອຍຊິໄດ້ເຂົ້າມາຫາຊຸມເຈົ້າອີກ. ໂດຍ. ໂດຍ. ກະຄືຊິມາແຈ້ງຂ່າວດີເລື່ອງອັນນີ້ແຫຼະ ເລື່ອງຊິເອົາເຂົ້າມາໃຫ້. ໂດຍ. ແລ້ວກະສັງກະສີ 10 ແຜ່ນ ເພິ່ນວ່າຊິມຸງ ໝາຍເຖິງວ່າໃຫ້ຊຸມເຈົ້າມຸງອັນພໍໄດ້ຂັງ. ກະກິນເຂົ້າກິນນ້ຳແລ້ວ? ໂດຍ. ກິນແລ້ວ. ໄດ້ຫຍັງກິນ? ໄດ້ ປ່ອງປາ ປ່ອງປາລະ ໄຂ່ ໄຂ່. ດຽວນີ້ມື້ຄືນນີ້ຜົວຂ້ອຍຈັບຂຽດ ແລ້ວກໍຈະໝົກໄວ້ລະ ຈະກິນຕອນທ່ຽງອີກ. ມາເບິ່ງທາງນ້ອງໆເນາະ. ຕ້ອງກ້ອຍຂີ້ດິນໄປຊີ້ບໍ່? ມີປະເກີຍມັດອັນຫາກະ ກ້ອຍເອົາຂີ້ຕົມວ່າຊັ້ນຊະເນາະເອື້ອຍເນາະ. ໂດຍ ໂດຍ. ແນະນຳເພິ່ນແດ່ເດີວ່າບໍ່ໃຫ້ຂຶ້ນຢຽບນັ້ນ. ໂດຍ ໂດຍ. ມັນບຸບລົງແລ້ວ ໂອ້ ແລ້ວໄດ໋ ໃຜບໍ່ເຫັນ. ເລັກ ມາ ມາ ສອນ ໃຈຢູ່ກໍ ໂອ້ຍ ກໍ ເອົາຂີ້ຕົມລາດ ແລ້ວກໍສວາດຂຶ້ນໄປຊີ້ເນາະ ເພື່ອວ່າໃຫ້ເຕົານີ້ເຢັນ ໃຫ້ຖ່ານນີ້ຈະງາມ. ຕາງ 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 ຕາງ. ໄມ້ບັກໃຫຍ່ໆ ປໍ ເສຍດາຍໄມ້ເດ້ເນາະ. ໄມ້ຊື່ບໍ່ນີ້ ເອົາມາເຮັດ ເຮັດເສົາກໍໄດ້ເດ້ນີ້. ປາດໂທ້ ພີ່ນ້ອງ. ອັນກິຈິບໍ່ ກິບໍ່ກໍ ກິບໍ່ ຍັງບໍ່ທັນກິ. ມັນໝຸ່ນບໍ່? ຫົດເນາະ ເຂົາເອີ້ນວ່າຫົດເຕົາ ພີ່ນ້ອງເອີຍ ໃຫ້ມັນເຢັນ ແລະໃຫ້ມັນມອດໄວ ເພາະວ່າເພິ່ນປິດໄວ້ແລ້ວເດ້. ໂຕນີ້ເດ້ຊະເອື້ອຍ ເຖິງປານໃດຊິປິດໂຕນີ້? ອັນນີ້ປະມານມື້ອື່ນນະອ້າຍ. ຕ້ອງເບິ່ງຄວັນມັນບໍ່? ໂດຍ ຖ້າຄວັນມັນໝົດກໍປິດ ຄັນຄວັນມັນຍັງນີ້ຍັງບໍ່ທັນປິດ. ອໍ ອັນນີ້ຄືຢາກເບິດແລ້ວນີ້ເນາະ. ໂດຍ ເລີ່ມໄໝ້ຈະເບິດແລ້ວ. ໃກ້ສົມມຸດເດີ. ອໍ ສະແດງວ່າອັນ ເຄີຍບໍ່ແບບຜິດພາດແບບມັນໄໝ້ເບິດ ມີແຕ່ຂີ້ເຖົ້າ? ບາງຄັ້ງກໍຜິດພາດ. ເຄີຍຄືກັນ. ມັນອັນນັ້ນມັນລຸແລ້ວ. ອໍ ສູ້ບໍ່ໄດ້. ກໍຕ້ອງໄໝ້ເຄິ່ງໜຶ່ງ ເປັນຂີ້ເຖົ້າເຄິ່ງໜຶ່ງເດ້ເນາະພີ່ນ້ອງ. ເພິ່ນກໍກຳລັງຕຽມຈະປິດໄດ໋ນີ້ເນາະ. ໂດຍ. ໂດຍ. ຕຽມເຮັດປາກ ແລ້ວກໍເພື່ອຈະປິດ ມື້ອື່ນເພິ່ນຊິປິດ. ເຕົານີ້ໄດ້ຈັກກະສອບ? ເຕົານີ້ສົມມຸດວ່າຂວດນີ້ 10 ປາຍ. 10 ປາຍ 15. ໂຕນີ້ເດ້? ໂຕນີ້ຄັນແບບວ່າໄມ້ຕັດລະປະມານ 20 ນະອ້າຍ ປະມານ 20 ສອບຫັ້ນນະ. ອໍ ເຂົ້າກັນບໍ່ຕັດໄມ້ນີ້? ເຂົ້າກັນກັບຄົນມີຈັກບໍ່? ໂດຍ. ແບບໃດອັນນະ ແບບເຮົາໄປຊ່ອຍເພິ່ນບໍ່? ແບບວ່າເພິ່ນ ແບບວ່າຜົວຂ້ອຍ ເວລາແບບເພິ່ນຕັດໃຫ້ເຕົາຂ້ອຍແລ້ວ ເຕັມເຕົາຂ້ອຍແລ້ວ ບາງທີເຂົາໄປຕັດເຕົາເພິ່ນລະ ພໍ່ຂ້ອຍກໍຊ່ອຍເພິ່ນອີກ. ອໍ. ມັນເປັນຊ່ອຍໆກັນໄປນັ້ນນະ ເພາະວ່າແບບມີກຳລັງອົກກຳລັງໃຈກັບເພິ່ນຫັ້ນນະ ເພິ່ນຊ່ວຍເຮົາໄດ້ ແລ້ວກໍເຮົາພໍໄດ້ກໍຄ່ອຍຊ່ວຍໆໄດ້. ໂດຍ ໂດຍ. ກໍຄືອັນນ່າ ເຈົ້າຫັ້ນບໍ່ໄດ້ມີຈັກ. ບໍ່ມີ. ແລ້ວກໍໄປຂໍແຮງນຳຄົນມີຈັກ. ໂດຍ. ແລ້ວເພິ່ນກໍມີລົດອີແຕນຂອງເພິ່ນນະບໍ່? ມີລົດພ້ອມ. ແລ້ວເຈົ້າຊ່ອຍເພິ່ນແບບໃດຊະ? ຊ່ອຍລະ ເວລາ ຊ່ອຍ ຍ່ອຍ ແບບນີ້ ເວລາເພິ່ນຕັດແລ້ວ ຜົວຂ້ອຍກໍຍໍໃສ່ລົດອີແຕນ. ອໍ. ແບບນັ້ນນະອ້າຍ ເພາະວ່າເພິ່ນເອົາລົງ ຜົວຂ້ອຍກໍພ້ອມກັນເອົາລົງ ໃຫ້ຊ່ອຍໆກັນຫັ້ນແຫຼະ. ແຕ່ວ່າເລື່ອງນ້ຳມັນເດ້ຊະ ເລື່ອງນ້ຳມັນ? ນ້ຳມັນນັ້ນກໍວ່າເວລາເຮົາມີ ກໍຊ່ອຍ ຊ່ອຍໆກັນເພິ່ນ. ຄັນວ່າລາວຂ້ອຍບໍ່ມີ ເພິ່ນກໍເອົານ້ຳມັນເພິ່ນ. ແຕ່ເຮົາແບບວ່າເອົານ້ຳມັນເພິ່ນກ່ອນ ຄັນຂ້ອຍໄດ້ເງິນທີຫຼັງ ຂ້ອຍກໍຄ່ອຍໃຫ້ທີຫຼັງ ນ້ຳມັນຊື້ໃຊ້ຊ່ອຍກັນກັບເພິ່ນຫັ້ນນະ. ເຈົ້າ. ແລ້ວເລື່ອງໄມ້ເດ້ ຈະໄປຫາເອົາໃສ? ເລື່ອງໄມ້ນີ້ແບບວ່າໄມ້ນີ້ ຕີ ນີ້ຂໍຊື້ນຳເຂົາກໍ ໂອ້ ຕ້ອງຂໍຊື້ອີກ. ໂດຍ. ແບບວ່າຕົ້ນນີ້ຂ້ອຍຊິຂໍຊື້ 40-50 ແລ້ວກໍໂຄ່ນລົງເລີຍ. ໂດຍ. ໂອ້ ນີ້ ໄມ້ບັກໃຫຍ່ ໄມ້ເກົ່າອັນນັ້ນ ໄມ້ຍາງບໍ່ນີ້? ໂດຍ. ນີ້ໃບຍາງ ປາຍເພິ່ນ ເພິ່ນຕັດແລ້ວກໍເພິ່ນແບບວ່ານັ້ນ ຂ້ອຍໄປຂໍເຮົາ ໄປຂໍເອົາ ຂ້ອຍຂໍຊື້ 10-20 ພັນນີ້ແຫຼະ. ກໍເຫຼືອກໍບໍ່ຫຼາຍປານໃດ. ຕ້ອງຂໍຊື້ນຳເນາະ. ໂດຍ. ອັນນີ້ປາຍໄມ້ຍາງບໍ່? ປາຍໄມ້ຍາງ. ໂດຍອ້າຍ. ຍາວປານໃດປາຍໄມ້ຍາງນີ້? ກໍ 5 ແມັດບາງທີ. ປໍ ຊ່ຳນີ້ເລີຍ ຖິ້ມເລີຍບໍ່ນີ້? ບໍ່ ອັນນີ້ກໍມັນສັ້ນແລ້ວໂຕນີ້. ໄມ້ບັກໃຫຍ່ໜຶ່ງ. ໂດຍ. ຖ້າໄດ້ໄມ້ບົກດີບໍ່ ສົມມຸດວ່າເຮົາເອົາ ໂອ້ ຍິ່ງດີນະ ໄມ້ບົກ. ໄມ້ບົກ ມັນບໍ່ມີເນາະ. ໂດຍ ແລ້ວບໍ່ມີ. ສ່ວນຫຼາຍໄປເອົາໄກບໍ່ ໄປເອົາອັນຕົ້ນໄມ້ ເອົາຟືນ ໄກ. ຕ້ອງໄປເລາະກາງໂຄກກາງຫຍັງນີ້ເນາະ. ໂດຍ. ໂດຍອ້າຍ. ລະວັງເດີ ບໍ່ໃຫ້ຂຶ້ນງອຍ. ໃຈຊ້າເດ້ ຢ່າຂຶ້ນເດ້ ຢ່າຂຶ້ນຢູ່ບົນຫົວເດ້. ບ່ອນນີ້ບໍ່ມີຫຍັງເນາະ ບ່ອນນີ້ບໍ່ແມ່ນເຕົາເນາະ. ບໍ່ແມ່ນ. ບໍ່ ຢູ່ແຕ່ບ່ອນພຸ້ນ. ມີແຕ່ບ່ອນພຸ້ນ ບ່ອນແບບ ນີ້ເດ້ເນາະພີ່ນ້ອງ ບ່ອນນີ້ບໍ່ແມ່ນເຕົານີ້ເນາະ. ອັນນີ້ບໍ່ແມ່ນ ອ້າຍ ບໍ່ແມ່ນ ອັນນີ້ບໍ່ແມ່ນເຕົານີ້ ອັນນີ້ທີ່ຕັກອອກມາຂີ້ເຫຍື້ອມັນຢູ່ ແຕ່ເຕົາຫັ້ນນະ ລາວໄປເທໄວ້. ໂດຍອ້າຍ. ເພິ່ນຂຶ້ນງອຍກໍເພິ່ນງອຍຕາມແຄມມັນຊື່ໆເນາະ. ໂດຍອ້າຍ ໂດຍ. ຄ່ອຍໆເຮັດລູກ ຄ່ອຍໆເຮັດ ສະວີ. ໃຈເຢັນໆ. ດີແຕ່ມື້ນີ້ບໍ່ແດດເນາະ. ໂດຍ. ຄຳແດດບໍ່ຈະຄິດສະພາບ. ໂດຍ. ຮ້ອນ. ອັນທີ່ປ້າພອນກາຍໄປກາຍມາໄປບ້ານສາວຈອມນີ້ກະ ໄປບ່ອນສາວຈອມຢູ່ກະ ນີ້ແຫຼະ ເຫັນເພິ່ນແຂ່ງແດດ ເຮັດພາກັນ ໂດຍ ຈຸກກະຈຸຍ ບໍ່ມີຄັນໃສ່ໝວກບໍ່? ບໍ່ມີໝວກ ບໍ່ມີຫຍັງບໍ່? ບໍ່ມີໝວກ. ຖ້າມີເພິ່ນຊິໃສ່ກັນຢູ່ບໍ່ ສົມມຸດວ່າ? ໂດຍ. ໃສ່. ພວກມີໝວກ ມີກຸບ ເສື້ອແຂນຍົງແຂນຍາວຈັ່ງຊີ້ນະ. ໂດຍ. ເດ້ ນ້ຳກໍເລີ່ມມີແລ້ວເນາະ. ໂດຍ. ງວດກ່ອນທີ່ປ້າພອນມານີ້ແຫ້ງແລ້ງເບິດ ເພິ່ນກໍໄປຕັກເອົາຢູ່ພຸ້ນ ຢູ່ເຊພຸ້ນ ໄກເຕີບເນາະ. ອັນນີ້ກໍສະບາຍແລ້ວເນາະ. ສະບາຍ ສະບາຍ. ຂ້ອຍກໍດີໃຈແລ້ວ ຝົນຕົກກໍໄດ້ນ້ຳເຮັດເຕົານີ້ ຫົດເຕົານັ້ນນະອ້າຍ ສະບາຍໃຈແລ້ວດຽວນີ້. ແຕ່ວ່າຍາມຝົນນີ້ບໍ່ໄດ້ມີຫຍັງຂັງບໍ່? ບໍ່ມີ. ບໍ່ມີ. ກໍເຮັດແບບຈູດຝົນເລີຍບໍ່? ໂດຍອ້າຍ ໂດຍ. ມັນກໍໄໝ້ບໍ່? ໄໝ້. ໄໝ້ກໍບໍ່ຢາກຄັກ ບ່ອນຮູເດ້ ເສົາຮູ ໄໝ້ກໍບໍ່ຢາກຄັກນະອ້າຍ. ໂອ້ ຕ້ອງປິດໄວ້ແລ້ວ ປິດໄວ້ ຫົວ ປິດ ບໍ່ໃຫ້ນ້ຳມັນເຂົ້າ ມັນເຂົ້າແລ້ວມັນໄໝ້ບໍ່ໝົດ. ຖ້າວ່າໄດ້ອັນຜ້າຕັງຍັງວ່າມຸງເນາະ. ໂດຍ. ເປັນສັກຫຼັກ ສີ່ຫຼັກ ອີ່ຫຍັງປະມານ ຊິເຈົ້າ ອາຊີບເຮັດເຕົາພີ່ນ້ອງເອີຍ. ໃສ່ນ້ອຍໆ ກຶດ ນາງຊຸຍ ນາງຊຸຍ ເຮັດນ້ອຍໆ ເຮັດນ້ອຍໆ ຊ້າໆ ນາງຊຸຍ. ມີນ້ຳແລ້ວສະບາຍບັດນີ້ເນາະ. ໂດຍອ້າຍ ໂດຍ. ລູກຄົນໜຶ່ງຫານອນບໍ່? ໄປຫຼິ້ນນຳໝູ່ແຫຼະລູກນ້ອຍນະ. ລູກຄົນນ້ອຍເນາະ. ໂດຍ. ທາງນັ້ນເພິ່ນກະດູດແລ້ວເນາະພີ່ນ້ອງ. ອັນນັ້ນກະດູດໃສ່ກາ. ເພິ່ນມີນາເຮັດ ເພິ່ນມີຈັກກະສະດວກເນາະ. ໂດຍ ເພິ່ນກະສະດວກ. ການທີ່ເຮົາເຮັດນານີ້ຕ້ອງແບບນີ້ເນາະພີ່ນ້ອງ. ໂດຍ. ຖ້າວ່າມີລົດອີແຕນ ແລະມີຈັກສູບນ້ຳ. ໂດຍອ້າຍ. ກໍຖືວ່າ ແລ້ວກໍມີໜອງໃຫຍ່ໆກັກນ້ຳໄວ້. ໂດຍ. ອາໄສດູດນ້ຳໄວ້ກໍຄັກໄດ໋. ໂດຍ. ກໍມີກຳລັງໃຈການເຮັດນາເນາະ ຖ້າມີເຄື່ອງຄົບນະພີ່ນ້ອງ. ຄືຊີ້ລະເພິ່ນກໍມີຢູ່ນີ້ເດ້ ເພິ່ນກໍມີຈັກ ມີຫຍັງເພິ່ນກໍດູດນີ້. ທີ່ຈິງແລ້ວຖ້າເພິ່ນ ໜອງນ້ຳອັນນີ້ບໍ່ບົກຫະ ເພິ່ນກໍໜ້າຈະຕຸກຕະກ້າຕັ້ງແຕ່ຫຼັງສົງການພຸ້ນແຫຼະ. ຄືບ້ານ ໂດຍ ທາງປ້າພອນນະ ພາກັນດຳນະໄດ໋ດຽວນີ້. ດຳ. ຫຼັງສົງການແລ້ວເພິ່ນເຮັດເລີຍ ເພິ່ນມີນ້ຳເພິ່ນດູດໄປ ຊີ້ແຫຼະ. ບ້ານເຮົາປີກາຍນັ້ນກໍພ້ອມກັນດຳແລ້ວແຫຼະ ເດືອນນີ້ແຫຼະ ເດືອນ 7 ເດືອນ 8 ນະ ເພິ່ນກໍຊິແລ້ວແຫຼະ. ໃສ່ຊອກເວີຍ ມັນສະຫຼາດ. ໂອ້ ປະລວຍ ໂອ້ ຮອດໆ ເດີ ບ່ອນເລະຄິວໆ ແຕ່ວ່າ ບໍ່ໄດ້ມີຈັກເນາະ ເຈົ້າກໍໄດ້. ອົດຢື້ໆ ເນາະ. ຈັກລາຄາເທົ່າໃດຈັກ? 3 ລ້ານປາຍ. 3 ຫາ 4 ລ້ານເນາະ. ໂດຍ. ຖ້າມີຈັກເປັນຂອງຕົວເອງກໍຊິງ່າຍເນາະ. ງ່າຍ. ໂດຍ ອ້າຍ. ຈັກ ເຮົາມີຈັກເຮົາກໍຕັດ ແລ້ວກໍ ເຮົາຕັດໃຫ້ໃຫຍ່ຊ່ຳນີ້ກໍເອົາຂຶ້ນຊ່ຳນີ້. ຄັນມີຈັກເອງກໍຕັດສັ້ນກໍມັນເບົາເຮົາ. ເບົາ ແມ່ນແລ້ວ. ເບົາ ບາງຄັ້ງກໍຂຶ້ນບໍ່ໄດ້ລະ ວາງໄວ້ກ່ອນ. ຄືວ່າຕະກີ້ມື້ນັ້ນມາຫາເຕັມເບິດເນາະຜືນ. ໂດຍ. ນີ້ຄືເບິດແລ້ວ ແລ້ວກໍມື້ໃດອີກຊິໄປຫາເອົາອີກ? ຊິໄປຫາແລ້ວມື້ນີ້. ມື້ນີ້ກໍເລີຍຕຽມຊິໄປຫາອີກ. ຕຽມແລ້ວ. ເພື່ອອອກອັນນີ້ແຫຼະ ຊິວ່າອັນນັ້ນໃຫ້ມັນທັນເຂົາ. ຕ້ອງໄປຫາໄວ້ເນາະ. ໂດຍ. ເອົາ ພາກັນເຮັດຖ້າເດີ. ໂດຍ. ດຽວຄ່ອຍແວະໄປເບິ່ງບັນຍາກາດທີ່ເພິ່ນອັນຫວ່ານກ້າກັນກ່ອນ. ໂດຍອ້າຍ ໂດຍ. ເອົາເນາະພີ່ນ້ອງ ກະດຽວຊິພາເບິ່ງບໍລິເວນແຖວນີ້ກ່ອນເນາະ. ນີ້ແຫຼະ ອັນນີ້ຄືທາງໄປບ້ານ ອີກໝູ່ບ້ານໜຶ່ງເນາະພີ່ນ້ອງ. ກໍຄືເສັ້ນທາງໝູ່ບ້ານເພິ່ນຈະເປັນລັກສະນະແບບນີ້ແຫຼະ ຄ້າຍໆຍັງບໍ່ທັນໄດ້ມີລົດເກດ ເພິ່ນທ່ຽວໄປແບບຊາວໄຮ່ຊາວນາເຮົາທ່ຽວໄປແລ້ວ ເປັນໝູ່ບ້ານ ເປັນເສັ້ນທາງເນາະ. ນີ້ ນາສາວຈອມນີ້ກໍໄປທາງດ້ານໜ້ານີ້ແຫຼະ. ດຽວໂອກາດໜ້າ ຖ້າມີໂອກາດກໍຊິແວະໄປຫາທາງສາວຈອມ. ນີ້ເນາະພີ່ນ້ອງ ສອບບັກໃຫຍ່ໜຶ່ງ ສອບຍືດເບິ່ງແດ່ ປ້າ ພໍຊື້ອີ່ຫຼີ ສອບໜຶ່ງ 35,000 ກີບ ພໍຊື້ ພໍຊື້. ດັງນີ້ເກືອບໄດ້ຢູ່ອັນທິດໜຶ່ງສອງທິດ. ໂຕ ນີ້ ອັນນີ້ອີກເຈົ້າໜຶ່ງເນາະ ກໍຄືເພິ່ນຮ່ວມກັນເຮັດກັບເຈົ້ານີ້ແຫຼະເນາະພີ່ນ້ອງ. ເຈົ້ານີ້ເພິ່ນມີຈັກ ແລ້ວກໍມີລົດອີແຕນ ແລ້ວເພິ່ນກໍອອກແຮງຊ່ອຍກັນເນາະ. ອັນນີ້ເພິ່ນຂວັດແລ້ວເດ້ນີ້ 2 4 6 8 10 12 14 16 18 20 22 24 26 28 30 32 34 36 38 40 40 ກວ່າໆ 40 ຄູນດ້ວຍ 35,000 ກີບ ກໍອອກມາເປັນເງິນ ກໍຖືວ່າໄດ້ຢູ່ນະພີ່ນ້ອງ. ເພິ່ນມີສາມເຕົາເຈົ້ານີ້ ນີ້ເນາະ ຖ່ານ ງາມໆເລີຍພີ່ນ້ອງເອີຍ. ປາດໂທ້ ເບິ່ງນີ້ ອັນນີ້ຫາເຂົາເຈົ້າຮັບຊື້ ແລ້ວມີຄົນຮັບຊື້ແລ້ວກໍຂາຍເຂົ້າໂຮງງານເນາະ. ຫຼັງຈາກນັ້ນໂຮງງານນີ້ເຂົາກໍຈະໄປແປຮູບເປັນຖ່ານຂາວ ແລ້ວກໍສົ່ງໄປຕ່າງປະເທດນະພີ່ນ້ອງ. ສິ່ງທີ່ໄດ້ດີກໍຄືເຈົ້າຂອງໂຮງງານເທົ່ານັ້ນທີ່ຂາຍຖ່ານສົ່ງໄປຕ່າງປະເທດ ໄປເກົາຫຼີ ຫຼືວ່າໄປຈີນ ອີ່ຫຍັງປະມານນີ້ເນາະພີ່ນ້ອງ. ກໍຄືຜູ້ນັ້ນແຫຼະ ພໍ່ຄ້າກາງນີ້ແຫຼະຊິໄດ້ດີກວ່າເນາະ. ນີ້ເດ້ໄມ້ ປາດໂທ້ ບັກໃຫຍ່ໆເນາະພີ່ນ້ອງ. ບ່າວພອນກະຄິດແລ້ວກະເສຍດາຍໄມ້ເດ້ ແຕ່ກະຈັກຊິວ່າແນວໃດເນາະພີ່ນ້ອງ. ນີ້ແຫຼະໄມ້ມີແຕ່ໂຕໃຫຍ່ໆ. ເຕົາທາງນ້ອງກະມີສອງໜ່ວຍເນາະພີ່ນ້ອງ. ດຽວເບິ່ງບັນຍາກາດແຖວນີ້ກ່ອນພີ່ນ້ອງເອີຍ. ນີ້ແຫຼະບັນຍາກາດ ຊາວໄຮ່ຊາວນາເຮົາກະພາກັນດີໃຈແລ້ວ ຝົນຕົກມື້ວານນີ້ເນາະ. ຕຽມທີ່ຈະຫວ່ານກົງຫວ່ານກ້າກັນ. ຕາກ້າເພິ່ນກໍເຮັດຮົ້ວອ້ອມໄດ໋ ເພື່ອວ່າເຮົາບໍ່ຕ້ອງມາເຜົາ ເຮັດຮົ້ວອ້ອມແລ້ວກໍແລ້ວ. ສະບາຍດີປ້າ. ສະບາຍດີ. ຫວ່ານກ້າເນາະ. ເອີ ຫວ່ານກ້າ ບໍ່ມີນ້ຳດູດ. ຈັກ ນາເຈົ້າຫວ່ານຈັກຕາກະ? ເອີ ນາເຮົາແຫຼະ. ຫວ່ານສອງຕານີ້ບໍ່? ຈ້າ. ອໍ ມີແຕ່ມີບ່ອນດູດນ້ຳເນາະ ເດ້ ສະບາຍ. ຊິເບິດລະນ້ຳກໍໄດ້. ລ້ານ ລ້ານເດືອນນີ້. ໂດຍ. ແລ້ວນ້ຳກໍເພິ່ນເອົາໃຫ້ເອົາເຂົ້າໃຫ້ ນ້ຳບໍ່ຫຼາຍເນາະ. ມັນບໍ່ຫຼາຍ ມັນຕົກບໍ່ແຮງ. ເຈົ້າ. ຮະ? ອ່ະ ເນາະ ໄປກ່ອນ ພາ FC ມາແວະເບິ່ງຊື່ໆເນາະພີ່ນ້ອງ. ດຽວຕອນແລງໆ ບ່າວພອນກໍຊິໄດ້ແວະມາຫາເພິ່ນໃໝ່ເນາະພີ່ນ້ອງ. ເພາະວ່າບ່າວພອນນະຍັງບໍ່ທັນໄດ້ໄປເອົາງົບທີ່ທາງອ້າຍໃຫຍ່ໃຈດີທາງປະເທດຝຣັ່ງເສດ. ປິດໂຮງຮຽນແລ້ວ. ໂດຍ. ປິດແລ້ວເນາະ. ນ້ອງສີພະຈັນນະເຂົ້າໂຮງຮຽນ ປ.4 ປີນີ້ເນາະ. ໂດຍ. ປີໜ້າກໍ ປ.5 ນະພີ່ນ້ອງ. ສ່ວນນ້ອງຄົນນີ້ເດ້ຊະ? ປ.3. ປ.3 ຜູ້ນັ້ນເດ້? ປ.2. ຜູ້ນີ້ ປ.1. ໂດຍ. ປ.1 ປ.2 ປ.3 ປ.4 ນະພີ່ນ້ອງ. ໄປເຂົ້າໂຮງຮຽນຢູ່ບ້ານໃຫຍ່ບໍ່? ໂດຍ. ເຊິ່ງຈາກນີ້ໄປປະມານເກືອບ 2 ຫຼັກເນາະ. ໂດຍ. ຍ່າງໄປບໍ່? ໂດຍ. ນ້ອງສີພະຈັນ ນ້ອງໄກສອນບໍ່? ນ້ອງລຸຍ. ຮະ? ນ້ອງລຸຍ. ນ້ອງລຸຍ. ແລະຜູ້ນີ້ເດ້? ນ້ອງຊຸຍ. ຮະ? ນ້ອງຊຸຍ. ນ້ອງຊຸຍ. ຜູ້ນີ້? ເພັດສະໝອນ. ເພັດສະໝອນ. ຄືວ່າມື້ນັ້ນເຫັນແມ່ເຈົ້າວ່າຊື່ລ່ຽນກັນ ນ້ອງສີພະຈັນ ແລ້ວກໍນ້ອງໄກສອນ. ຜູ້ໃດຊະໄກສອນ? ນີ້. ຜູ້ນີ້ເດ້ຊະ ອາມອນບໍ່? ນຸກນະວັນ. ຮະ? ນຸກນະວັນ. ອໍ ຊື່ແບບຊື່ສອງໂຕຫັ້ນນະ. ໂດຍ. ເນາະ. ພາກັນເຮັດແບບຊີ້ທຸກມື້ເນາະ. ໂດຍ. ຄັນບໍ່ເຮັດກໍບໍ່ໄດ້. ຕ້ອງເຮັດ. ຄັນບໍ່ເຮັດ ພໍ່ແມ່ພາເຮັດກະຈົນຢາກໄຫ້ພຸ້ນແຫຼະ ບາງມື້ກໍໄຫ້ເດ້ເນາະ. ໂດຍ. ແຕ່ເຮົາເມື່ອຍນະພີ່ນ້ອງ. ເຊິ່ງບໍ່ພອນກໍເຄີຍເປັນໄດ໋ ຊ່ວງຍັງນ້ອຍ ພໍ່ແມ່ພາເຮັດໄຮ່ໄຖນາ ແດດໆ ຫິວເຂົ້ານະ ຢາກໄຫ້ ມັນລຳບາກອີ່ຫຼີ. ດຽວຊຸມນ້ອງໃຫຍ່ກໍອາດຈະ ກະຊິບໍ່ລຳບາກດອກ. ໂດຍ. ໄປຂຸດຈະລໍໄດ້ບໍ່? ໄດ້. ໄດ້ຫຼາຍຢູ່ບໍ່? ຫຼາຍ. ເພິ່ນວ່າຊິເອົາແມງຈະລໍໃຫ້ເນາະພີ່ນ້ອງ ຂອງຝາກເພິ່ນວ່າເນາະ. ໂດຍ. ເຊິ່ງມາສຳລັບຄລິບນີ້ ບ່າວພອນກໍບໍ່ໄດ້ເອົາຫຍັງມາໃຫ້ເພິ່ນເນາະພີ່ນ້ອງ ກໍຄືນີ້ແຫຼະ ຕອນແລງໆ ພຸ້ນແຫຼະ ຈັ່ງຊິໄດ້ເອົາມາເນາະ. ອັນນີ້ຄືມາອັບເດດກັນກ່ອນເນາະ. ຈັ່ງໃດກໍສູ້ໆ ເດີ. ໂດຍ. ອີກ ເດືອນກັນຍາຍົນໃກ້ຈະເຖິງນີ້ກໍເປັນວັນເຂົ້າໂຮງຮຽນຂອງເພິ່ນເນາະ. ໂດຍ. ໂດຍ ປ.1 ປ.2 ປ.3 ປ.4 ເນາະ. ເອົາລະ ນ້ອງໆ ສຳລັບຄລິບນີ້ອ້າຍກໍຊິຂໍຕົວລ່ຳລາແລ້ວເດີ. ໂດຍ. ດຽວອັນນ່າ EP ໜ້າມາພໍ້ກັນໃໝ່ເນາະ. ໂດຍ. ເອົາລະ ພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ເຊິ່ງສຳລັບຄລິບນີ້ກໍໄດ້ມາອັບເດດວິຖີຊີວິດທາງຄອບຄົວແມ່ລູກຫ້າເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍບໍ່ໄດ້ຫຍັງມາໃຫ້ເພິ່ນເນາະ ກໍເອົາເປັນ EP ໜ້າເນາະພີ່ນ້ອງ. ເພາະວ່າ EP ໜ້ານີ້ບ່າວພອນກໍຍັງຊິແວະມາຫາທາງຄອບຄົວເພິ່ນຢູ່ ເພາະວ່າມີອ້າຍໃຫຍ່ໃຈດີຢູ່ທາງປະເທດຝຣັ່ງເສດນີ້ແຫຼະເນາະ. ເຊິ່ງມື້ວານນີ້ເພິ່ນກໍໄດ້ສົ່ງເງິນມາເນາະພີ່ນ້ອງ ເພິ່ນກໍບອກວ່າໃຫ້ຊື້ເຂົ້າສານມາໃຫ້ຄອບຄົວເພິ່ນນີ້ສອງກະສອບ ແລ້ວກໍພວກໄຂ່ ປ໋ອງປາ ສັງກະສີ ເຫຼັກຕະປູເນາະພີ່ນ້ອງ. ກໍເອົາເປັນ EP ໜ້າເນາະ ເຊິ່ງບ່າວພອນນະຍັງບໍ່ທັນໄດ້ໄປເອົາເງິນວ່າຊັ້ນຊະ. ຈັ່ງໃດກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທຸກໆທ່ານເນາະພີ່ນ້ອງ ທີ່ຊ່ອຍເຂົ້າມາໃນຊ່ອງຂອງບ່າວພອນເນາະ ບໍ່ວ່າຊິເປັນທາງປ້າອອນ ທອງຊື່ນ ທາງປະເທດໄທ ແລ້ວກະອ້າຍໃຈດີຢູ່ທາງປະເທດໄທເນາະ ແລ້ວກະທາງອ້າຍໃຈດີຢູ່ທາງປະເທດຝຣັ່ງເສດອີກ. ເອົາເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕລ່ຳລາແລ້ວເດີ ເອົາໄວ້ໂອກາດໜ້າພໍ້ກັນໃໝ່ເນາະ. ດຽວ EP ໜ້າມາພໍ້ກັນໃໝ່ ສຳລັບເຄສແມ່ລູກຫ້າເນາະພີ່ນ້ອງ. ເອົາພີ່ນ້ອງ ບ່າວພອນຂໍໂຕໄປກ່ອນເດີ. ໃຜໄປຂຸດ? ພວກນ້ອງບໍ່? ໂດຍ. ໂອ້ ອັນນີ້ຂຽດ. ໂດຍ. ຂຽດໝູ່ເອືອບລຽບຮ້ອຍ. ໂດຍ. ອັນນີ້ຈິລໍ. ເອົາ ຂອບໃຈຫຼາຍໆເດີ. ໂດຍ. ອັນນີ້ຄືນ້ຳໃຈເພິ່ນເນາະພີ່ນ້ອງ. ນ້ຳໃຈເພິ່ນ. ເອົາ ເມືອກ່ອນເດີ ເດີ. ໂດຍ. ໄປກ່ອນ ສະບາຍດີ. ເອົາ ໂອເຄ.